ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງໃຫ້ເນາະ. ພໍດີດົນແລ້ວເນາະ ເຄື່ອງກໍຂາດເລີຍເນາະ. ມື້ນີ້ກໍສັ່ງໄດ້ສອງສາມບອກເນາະ ເອົາມາຣີວິວແນະນຳໃຫ້ອ້າຍນ້ອງເບື້ອງລາວເຮົາໄດ້ຮັບຮູ້ເນາະ. ເຄື່ອງແຖມເຮົາຈະມີແຖມໂຕກ້ອງສູບແບບນີ້ເນາະ ໂຕກາງ ໂຕຄວາມດັນສູງເນາະ ໂຕນີ້ນະ ສູບມັນອ່ອນດີ ລົມເຂົ້າໄວເນາະ ໂຕນີ້ຮັບປະກັນໃຫ້ເລີຍ ສູບໃໝ່ໆເນາະ ບໍ່ແມ່ນສູບມືສອງເນາະ ສູບໃໝ່ໆແກະກ່ອງເລີຍເນາະ. ເຮົາຈະມີແຖມຊຸກຊ້ອມລົມເນາະ ແລ້ວກໍເກັດເຫຼັກສອງເນາະ ແລ້ວກໍກ້ອງສູບ ໝໍ້ ແລ້ວກໍລູກຕອກກັບໜຶ່ງໃຫ້ ຖັງສະກົວເນາະ ສາຍສູບ ຫຼືວ່າໂມງວັດລົມຢູ່ໃນຫັ້ນໝົດແລ້ວເນາະ ຢູ່ໃນເກັດໝົດເລີຍເນາະ. ໂຕນີ້ຈະເປັນ MC ເນາະ MC K2 ຕາຕິໂກ້ເນາະ 2026 ເນາະ ໂຕນີ້ນະ ເຂົາຕິດໃສ່ໃນ ເຂົາຍິງໂລໂກ້ໃສ່ໃນຊຸດຍິງແລ້ວເນາະ ນີ້ 2026 ເນາະ 2026. ກ່ອນອື່ນເຮົາມາເບິ່ງໂຕນີ້ກ່ອນເນາະ ໂຕ MC ກ່ອນ ໂຕນີ້ MC 2026 ມັນຊິເປັນແນວໃດເນາະ ໃຫ້ນ້ອງເຮົາໄດ້ຮູ້ເນາະ ວ່າມັນງາມສ່ຳໃດເນາະ. ກິບມືຈະເປັນແບບນີ້ເນາະ ກິບມືຈະເປັນແບບນີ້ ໂຕນີ້ມັນຈະໜຽວດີເນາະ ເຮົາລົ້ມ ຫຼືວ່າເຮົາເຕງຖືກມັນກໍບໍ່ຫັກງ່າຍເນາະ ໂຕແບບນີ້ນະເນາະ. ວາວຈະເປັນວາວ 7000 ເນາະ ວາວ 7000 ເນາະ 2026 ເນາະ. ເລົາດຽວນີ້ເຮົາຈະມີເລົາແບບນີ້ເນາະ ເຂົາຈະຍິງໂລໂກ້ FX ເລີຍເນາະ ເລົາແປດແກ້ວ FX ເອຍກັນເນາະ Made in Sweden ເນາະ ເລົາຈະເປັນເລົາຂອງແທ້ ມາກັບປືນເລີຍເນາະ ມັນຈະເປັນຊຸດໂດຍຕົງເລີຍເນາະ ມັນຈະເປັນຊື່ດຽວກັນໝົດເລີຍເນາະ. ກ້ອງຈະເປັນກ້ອງມາໂຄເນາະ ໂຕນີ້ ກ້ອງມາໂຄ ຂະໜາດກ້ອງຄື 3-9 ຄູນ 40 AR ເນາະ ໂຕນີ້ ຖັງເປັນຖັງ 0.42 ເນາະ ຖັງໂຕນີ້ ແລ້ວກໍໂຕນີ້ຈະເປັນໂຕ 0.5 ເນາະ ສອງອັນນີ້ເນາະ. ເກັບສຽງຈະເປັນ Gemtech Map ແບບນີ້ໝົດລະ. ໃຜທີ່ສົນໃຈຢາກໄດ້ MC ເນາະ ລາຄາຖືກເນາະ ທາງຮ້ານພໍ່ຄ້າແລ້ວເນາະ ເພາະວ່າພໍ່ຄ້າຈະແຖມກ້ອງສູບໂຕໂອເຄທີ່ສຸດເລີຍເນາະ. ໃຜທີ່ວ່າເອົາຊ່ວງນີ້ຈະໄດ້ກ້ອງສູບທີ່ດີເນາະ. ເບື້ອງນີ້ກໍເປັນແບບນີ້ເນາະ ເບົາແຮງເນາະ ໂຕນີ້ອາດຈະນ້ອຍເນາະ ນ້ອຍ ເບິ່ງສຸດຈະນ້ອຍເນາະ ຮັບປະກັນໃຫ້ເລີຍ ເລົາຍິງບໍ່ຖືກ ເຮົາປ່ຽນເລົາໃໝ່ໃຫ້ເນາະ. ກ່ອນເຮົາຈະຝາກ ເຮົາຕ້ອງມີການເສຍໄປເຊັກກຸ່ມໃຫ້ເບິ່ງເນາະ. ງາມຫຼາຍເນາະ ເຄື່ອງເຮົາມີພ້ອມສົ່ງໃຫ້ ໃຜທີ່ສົນໃຈຢາກໄດ້ MC ກໍທັກຫາໄດ້ເນາະ ຖ່າຍກໍພັບໄດ້ເນາະ ຖ່າຍພັບໄດ້ ເວົ້າຈະເປັນເວົ້າແບບໃດເນາະ. ເອົາ ຕໍ່ມາເນາະ ຕໍ່ມາພໍ່ຄ້າຈະມາຣີວິວໂຕ K2 ເນາະ ນີ້ FX ເນາະ ເອຍກັນ K2 ເນາະ ວາວ 7000 ເນາະ 2026 ເນາະ. ໃຜທີ່ສົນໃຈ K2 ກໍເອົາໄປຍິງໄດ້ເນາະ ໂຕນີ້ເປັນຖັງອາລູຄືກັນ 0.5 ເນາະ ໂຕນີ້ ເລົາກໍເລົາ FX ຊື່ດຽວນີ້ເລີຍເນາະ ເລົານະເນາະ ແປດແກ້ວເນາະ. ສົນໃຈກໍຖາມໄດ້ເນາະ. ຖ່າຍໂຕນີ້ກໍພັບໄດ້ເນາະ ພັບໄດ້ຄືກັນໝົດເລີຍເນາະ ນີ້ພັບໄດ້ຄືກັນໝົດເລີຍ ສອງບອກນີ້ກໍພັບໄດ້ຄືກັນເນາະ ບໍ່ມີບອກໃດທີ່ວ່າພັບບໍ່ໄດ້ເນາະ. ກ້ອງກໍກ້ອງມາໂຄຄືກັນເນາະ ເບິ່ງຊຸດຍິງມັນຈະຕ່າງກັນຊື່ໆເນາະ ຕ່າງກັນໜ້ອຍໜຶ່ງເນາະ. ໃຜທີ່ວ່າຢາກໄດ້ແບບນີ້ກໍຈັດໃຫ້ເລີຍເນາະ ໂຕນີ້ລາຄາຈະແພງກວ່າໂຕນັ້ນໜ້ອຍໜຶ່ງ ໂຕນີ້ 7 ລ້ານປາຍໜ້ອຍໜຶ່ງເນາະ ໂຕນັ້ນກໍລະດັບຢູ່ 7 ລ້ານ ຫຼືວ່າເອົາກໍຍັງຫຼຸດໄດ້ເນາະ ລົມກັນໄດ້ເນາະ ລາຄາມັນເບົາໆເທື່ອເນາະ. ໂຕນີ້ຂອງແທ້ເນາະ ໂຕນີ້ຂອງແທ້ ໃຜທີ່ວ່າຢາກໄດ້ຂອງແທ້ກໍມາທາງນີ້ເນາະ ໂຕນີ້ ໃຜທີ່ມີງົບຢາກໄດ້ກໍແນະນຳໃຫ້ເນາະ ໂຕນີ້ ຕົວນີ້ນີ້ມີຄົນເອົາແລ້ວເນາະ ແຕ່ວ່າແບບນີ້ກໍຍັງມີເນາະ ແບບນີ້ກໍຍັງມີຢູ່. ຕົວນີ້ນ້ອຍແຮງ ເບົາແຮງເນາະ ບໍ່ແມ່ນໂຄສະນາເນາະ ປືນນີ້ເບົາທີ່ສຸດໃນລຸ້ນນີ້ແຫຼະເນາະ. ຕິດແບບນີ້ນີ້ເບົາທີ່ສຸດເລີຍ ຮັບປະກັນໃຫ້ເລີຍ ຄວາມເບົາ ຄວາມງາມ ຄວາມຫຼູນະເນາະ ເໝາະສົມກັບພວກທີ່ວ່າໃຫຍ່ເນາະ ຫຼືວ່ານ້ອຍກໍໄດ້ເນາະ ແບບວ່າຢາກໄດ້ແບບເບົາໆນະ ຈັດແບບນີ້ເລີຍ. ເລົາຈະເປັນເລົາ 40 ເຊັນເນາະ ເລົາ 40 ເຊັນ ເລົານ້ອຍສ່ຳກ້ອຍນີ້ເນາະ ສ່ຳກ້ອຍນີ້ ແລ້ວກໍມັນຈະເປັນເລົາ 12 ກຽວເນາະ 12 ກຽວ ແລ້ວກໍເປັນເລົາໂອລາ ຫຼືວ່າເລົາອິນໂດເນາະ. ຕົວນີ້ຮັບປະກັນໃຫ້ເລີຍ ຂອງແທ້ນະເນາະ ຄອມເມັນ ຄັນຍິງບໍ່ຖືກນີ້ ເຮົາປ່ຽນເລົາ FX ປ່ຽນເປັນຟຣີໆໃຫ້ເລີຍເນາະ ຄ່າຝາກກໍຈະຈ່າຍເອງເລີຍເນາະ. ເລົາແບບນີ້ນະເນາະ ຮັບປະກັນໃຫ້ເລີຍເນາະ. ແຕ່ວ່າຄັນເອົາໄປຍິງເນາະ ເຮັດໃຫ້ມັນໂຄດບໍ່ຕັດແລ້ວ ເຮົາຈະບໍ່ປ່ຽນໃຫ້ເລີຍເດີເນາະ ຢ້ຳອີກເທື່ອໜຶ່ງເນາະ ມັນຈະບໍ່ປ່ຽນໃຫ້ແລ້ວ. ຕົວນີ້ນີ້ມັນເບົາແຮງເນາະ ກ້ອງມາໂຄ ຖ້າຕິດກ້ອງ BSA ມັນຈະໜັກຂຶ້ນໜ້ອຍໜຶ່ງເນາະ ແຕ່ວ່າກ້ອງມາໂຄມັນເບົາແຮງເນາະ. ມັນຈະມີປຸ່ມຍິງເວລາກາງຄືນເນາະ ເຮົາເປີດແສງໄດ້ເນາະ ຕົວນີ້ເປີດແສງເປັນສີຂຽວສີແດງໄດ້ເນາະ ຈະເຮັດໃຫ້ເສັ້ນເລັນຈະເຫັນແຈ້ງຂຶ້ນເນາະ. ຕົວນີ້ກໍຊູມໄດ້ເນາະ ຖ່າຍພາບໄດ້ຄືກັນເນາະ. ຕົວນີ້ພາບແບບນີ້ມັນສັ້ນແຮງ ນ້ອຍແຮງເນາະ ຕາຕິໂກ ຕົວນີ້ມີຄົນຈອງແລ້ວ. ຕົວນີ້ລາຄາຈະຢູ່ໃນ 10 ປາຍລ້ານແລ້ວເນາະ 10 ປາຍລ້ານແລ້ວ. ໃຜທີ່ວ່າຢາກໄດ້ກໍແບບນີ້ກໍທັກຫາເນາະ ປະມານ 12 ລ້ານນີ້ແຫຼະເນາະ. ແຕ່ວ່າຖ້າຕິດກ້ອງ BSA ລາຄາກໍຈະແພງກວ່ານັ້ນເນາະ. ຕົວນີ້ກໍເລື່ອງລາຄາບໍ່ມີບັນຫາເນາະ. ຢາກໄດ້ແທ້ກໍລົມກັນເອງເນາະ ໂທມາຖາມລົມລາຍລະອຽດແລ້ວເນາະ. ເຄື່ອງເຮົາກໍມີສ່ວນຫຼຸດໃຫ້ເດ້ເນາະ. ຕົວນີ້ຂອງແທ້ ຖ້າວ່າຕິດໃສ່ກ້ອງ ໃສ່ອັນເລົາແບບທົ່ວໄປເນາະ ເລົາໃຫຍ່ເລົາທົ່ວໄປຫັ້ນນະ ເລົາ ມີບາງຄົນກໍບໍ່ຮູ້ວ່າເລົານ້ອຍເລົາໃຫຍ່ມັນແຕກຕ່າງກັນແນວໃດເນາະ. ເອົາມາແທກໃສ່ມັນກໍຮູ້ເນາະວ່າ ເລົາໃຫຍ່ມັນຈະໃຫຍ່ແທ້ເນາະ ເລົານ້ອຍມັນຈະນ້ອຍແທ້ເນາະ. ຕົວນີ້ຮັບປະກັນໃຫ້ເລີຍວ່າເລົາໃຫຍ່ກັບເລົານ້ອຍມັນບໍ່ສ່ຳກັນເນາະ. ລາຄາກໍບໍ່ໄດ້ສ່ຳກັນເນາະ. ໃຜທີ່ຢາກໄດ້ເລົານ້ອຍກໍທັກຫາລະເນາະ. ດຽວນີ້ເຮົາພໍ່ຄ້າກໍມີຢູ່ເນາະ ມີຢູ່ ສັ່ງມາກໍບໍ່ໄດ້ຫຼາຍເນາະ ສອງສາມເຫຼັ້ມເທົ່າເນາະ. ເຫຼັ້ມນີ້ເຫຼັ້ມທີໜຶ່ງ ຍັງຢູ່ເຫຼັ້ມທີສອງ ທີສາມເນາະ ແຕ່ວ່າທີສີ່ ທີຫ້າອາດຈະບໍ່ມີແລ້ວເນາະ. ໃຜໄວໃຜໄດ້ເນາະ. ນີ້ມັນກໍບໍ່ຍາວເນາະ ສ່ຳນີ້ຊື່ໆເນາະ. ຕໍ່ເກັບສຽງພໍດີງາມເນາະ ນີ້ພໍດີງາມ. ສົນໃຈກໍຖາມໄດ້ເນາະ ເລື່ອງນີ້ເຄື່ອງເຮົາມີແຖມໃຫ້ຄົບຊຸດເລີຍເນາະ. ແຖມໃຫ້ຄົບຊຸດເລີຍ ບໍ່ລວມຄ່າຝາກເດີເນາະ ຄ່າຝາກຕ່າງຫາກເນາະ. ລູກຄ້າຢູ່ໄກກໍໄດ້ເສຍຫຼາຍເນາະ ຢູ່ມໍ່ກໍໄດ້ເສຍໜ້ອຍເນາະ ຫຼືວ່າເອົາມາເອົາເອງເລີຍກໍໄດ້ເນາະ ແຮງດີເນາະ. ຕາມນັ້ນເນາະ ໃຜທີ່ສົນໃຈກໍທັກຫາເລີຍ. ເຄື່ອງເຮົາມີພ້ອມສົ່ງໃຫ້ຢູ່ແລ້ວເນາະ ມີເກັບປາຍທາງໃຫ້ແດ່ເນາະ. ເຄື່ອງຮອດແລ້ວຄ່ອຍຈ່າຍ ແຕ່ວ່າກ່ອນຈະຝາກນີ້ຕ້ອງມັດຈຳເລັກໆນ້ອຍໆໄວ້ກ່ອນເນາະ ເພື່ອຄວາມໝັ້ນໃຈທັງສອງຝ່າຍເນາະ. ເອົາ ຂໍຂອບໃຈ.